ລະບົບການເງິນໂລກ ແລະ ວິທີເອົາຕົວລອດຈາກເກມການເງິນຄ້າທາດ. EP 7 ການເກີດຂຶ້ນຂອງລະບົບໂກນສະແຕນດາດ. ຍ້ອນວ່າຄຳເປັນສື່ກາງໃນການຊື້ຂາຍທີ່ໄດ້ຮັບການຍອມຮັບວ່າເປັນເງິນທີ່ດີທີ່ສຸດທີ່ມະນຸດເຄີຍໃຊ້ມາ, ແຕ່ການທີ່ຈະໃຊ້ຄຳແລກປ່ຽນຊື້ຂາຍກັນ ອາດບໍ່ເໝາະສົມກັບສິ່ງຂອງທີ່ມີມູນຄ່ານ້ອຍ. ເພື່ອຄວາມສະດວກສະບາຍ, ໂດຍຜ່ານວິວັດທະນາການຫຼາຍຮ້ອຍປີ, ຈຶ່ງໄດ້ເກີດມີເງິນເຈ້ຍອອກມາ. ການທີ່ຈະພິມເງິນເຈ້ຍອອກມາ ແລະ ເອົາຕົວເລກມູນຄ່າໃສ່ໃນໃບເງິນ ແລ້ວນຳໄປແລກປ່ຽນຊື້ຂາຍກັນນັ້ນ ກໍອາດຈະບໍ່ໄດ້ຮັບຄວາມໜ້າເຊື່ອຖື. ຕົວຢ່າງ, ມີປະເທດໜຶ່ງຕ້ອງການພິມເງິນເຈ້ຍອອກມາໃຊ້ ໂດຍໃສ່ຊື່ວ່າ ເງິນເຂົ້າໜຽວ, ແຕ່ການພິມເງິນດັ່ງກ່າວອອກມາ ແລ້ວນຳໄປໃຊ້ເລີຍ ກໍອາດຈະຖືກປະຊາຊົນເບິ່ງວ່າມັນເປັນພຽງເຈ້ຍທຳມະດາໃບໜຶ່ງທີ່ບໍ່ມີຄ່າຫຍັງເລີຍ. ໝາຍຄວາມວ່າ ເງິນເຂົ້າໜຽວນັ້ນກໍຈະບໍ່ໄດ້ຮັບຄວາມໜ້າເຊື່ອຖື ແລະ ຈະບໍ່ຖືກນຳໃຊ້ເຂົ້າໃນຂະບວນການແລກປ່ຽນຊື້ຂາຍໃດໆໃນທ້ອງຕະຫຼາດ. ຫຼື ຖ້າຖືກນຳໃຊ້ ກໍຈະເປັນພຽງກຸ່ມນ້ອຍໆທີ່ຮູ້ຈັກກັນ ຫຼື ເຊື່ອໝັ້ນເຊິ່ງກັນແລະກັນເທົ່ານັ້ນ. ດ້ວຍເຫດນີ້, ລັດຖະບານຂອງປະເທດນັ້ນຈຶ່ງໄດ້ປະກາດວ່າ ເງິນເຂົ້າໜຽວ ເຖິງແມ່ນວ່າຈະເປັນເຈ້ຍໃບທຳມະດາທີ່ບໍ່ມີຄ່າຫຍັງກໍຕາມ, ແຕ່ເບື້ອງຫຼັງແມ່ນເອົາຄຳສຳຮອງມູນຄ່າໄວ້ໃຫ້ແກ່ເງິນເຂົ້າໜຽວດັ່ງກ່າວ. ຫາກທ່ານມີເງິນເຂົ້າໜຽວຈຳນວນ 100 ເຂົ້າໜຽວ, ທ່ານຈະສາມາດແລກກັບຄຳທີ່ລັດຖະບານຖືຄອງຢູ່ຈຳນວນ 1 ບາດໄດ້ທັນທີ. ແນ່ນອນວ່າ ຖ້າລັດຖະບານຂອງປະເທດນັ້ນປະກາດອອກມາແບບນີ້, ປະຊາຊົນກໍຈະໃຫ້ຄວາມເຊື່ອໝັ້ນຕໍ່ເງິນເຂົ້າໜຽວທີ່ເປັນພຽງເຈ້ຍນັ້ນ. ອັນທີ່ຈິງ, ພວກເຂົາບໍ່ໄດ້ເຊື່ອໝັ້ນຕໍ່ເງິນເຂົ້າໜຽວດອກ, ແຕ່ພວກເຂົາເຊື່ອໝັ້ນໃນມູນຄ່າທີ່ເງິນເຂົ້າໜຽວຈະສາມາດໄປແລກປ່ຽນຊື້ຄຳໄດ້ແທ້ຕ່າງຫາກ. ການນຳໃຊ້ຄຳເປັນແບັກອັບ ຫຼື ສຳຮອງໃຫ້ແກ່ເງິນເຈ້ຍນັ້ນ ໄດ້ເກີດຂຶ້ນຄັ້ງທຳອິດທີ່ປະເທດອັງກິດໃນປີ 1821. ເຂົາເອີ້ນວ່າຍຸກໂກນສະແຕນດາດ. ໃນຍຸກດັ່ງກ່າວ, ຫາກແຕ່ລະປະເທດຕ້ອງການພິມເງິນສະກຸນຂອງຕົນເອງອອກສູ່ຕະຫຼາດ ຫຼື ພິມເງິນສະກຸນຂອງປະເທດຕົນເອງອອກໃຫ້ປະຊາຊົນໃຊ້ນັ້ນ, ຈະຕ້ອງມີຄຳຢູ່ໃນຄັງສຳຮອງ ແລະ ຈະບໍ່ສາມາດພິມປະລິມານເງິນອອກມາຫຼາຍກວ່າມູນຄ່າຄຳທີ່ລັດຖະບານສຳຮອງໄວ້ໃນຄັງ. ດ້ວຍເຫດນີ້, ຫາກປະເທດໃດຖືຄອງຄຳໃນຄັງສຳຮອງຂອງປະເທດຕົນຫຼາຍເທົ່າໃດ, ປະເທດນັ້ນກໍຈະມີຄວາມໝັ້ນຄົງທາງດ້ານເສດຖະກິດ, ການເງິນ ແລະ ມີອຳນາດ, ມີບົດບາດໃນການຕັດສິນບັນຫາທາງດ້ານເສດຖະກິດຂອງໂລກ, ຫຼື ຈະເອີ້ນວ່າເປັນເຈົ້າລະບຽບໂລກເລີຍກໍວ່າໄດ້, ເຊິ່ງພວກເຮົາກໍໄດ້ເຫັນໃນອະດີດຜ່ານມາແລ້ວ, ກໍຄືປະເທດສະຫະລັດອາເມລິການັ້ນເອງ. ແຕ່ໜ້າເສຍດາຍ, ຍຸກຂອງເງິນເຈ້ຍທີ່ສຳຮອງດ້ວຍຄຳ ຫຼື ທີ່ເອີ້ນກັນວ່າຍຸກໂກນສະແຕນດາດນັ້ນ ເກີດຂຶ້ນໃນປີ 1821 ແລະ ສິ້ນສຸດລົງໃນປີ 1971 ເຊິ່ງຢູ່ມາໄດ້ພຽງ 150 ປີເທົ່ານັ້ນກໍລົ້ມສະຫຼາຍລົງ. ສ່ວນສາເຫດທີ່ພາໃຫ້ຍຸກໂກນສະແຕນດາດຈົບລົງດ້ວຍເຫດໃດນັ້ນ, ພວກເຮົາຈະມາເລົ່າກັນຕໍ່ໃນ EP ຕໍ່ໄປ ເຖິງສາເຫດ ແລະ ເຫດການຕໍ່ຈາກນັ້ນວ່າເປັນແນວໃດ. ແຕ່ກ່ອນຈະໄປ, ຝາກທ່ານກົດຕິດຕາມ, ກົດໄລ, ກົດແຊ ເພື່ອທ່ານຈະໄດ້ຮັບຊົມຄລິບດີໆໃນຕອນຕໍ່ໄປ ແລະ ເພື່ອເປັນກຳລັງໃຈໃຫ້ທາງຊ່ອງ ດຣ Financial ແດ່ເດີ້. ຫຼື ທ່ານສົນໃຈເລື່ອງໃດຕື່ມ, ສາມາດຄອມເມັນໄວ້ໃຕ້ກ້ອງວິດີໂອນີ້ໄດ້ເລີຍ, ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.